ສະບາຍດີ ນ້ອງໆນັກຮຽນທຸກໆຄົນເນາະ ທີ່ໄດ້ເບິ່ງກ່ຽວກັບວິດີໂອສອນຄະນິດສາດຊັ້ນ ມ.5 ເນາະ. ໃນນີ້ຈະມາສອນບົດທີ 1 ໃຫ້ເນາະ. ອັນນີ້ເຮົາຈະໄປເປີດເບິ່ງເນາະ ບົດທີ 1 ເນາະ. ອັນນີ້ບົດທີ 1 ຈະເວົ້າເຖິງຄຳຢືນຢັນ ແລະ ການເຊື່ອມຕໍ່ຂອງຄຳຢືນຢັນເນາະ. ອັນນີ້ຈະມີທິດສະດີຫຼາຍໆຢ່າງເນາະ. ອັນທີ່ສຳຄັນຄືບົດນີ້ເຮົາຕ້ອງຈື່ຢູ່ໃນວົງເລັບໂຕເຂົາຂຽນນີ້ແຫຼະ ນິຍາມຂອງຄຳຢືນຢັນ ເຂົາຈະເອີ້ນວ່າຄຳຢືນຢັນແມ່ນຫຍັງ? ຄຳຢືນຢັນນີ້ມັນຈະແມ່ນປະໂຫຍກ ຫຼື ສຳນວນທີ່ມີຄ່າຄວາມຈິງເນາະ. ແລ້ວຕໍ່ໄປໃຫ້ເຮົາມາເຂົ້າໃຈເຖິງໂຕນີ້ເນາະ. ເຮົາຕ້ອງເຂົ້າໃຈວ່າ ແລະ ເຂົາຈະສັນຍະລັກດ້ວຍຕົວເຄື່ອງໝາຍແນວນີ້ເນາະ ຫຼື ເຂົາຈະສັນຍະລັກດ້ວຍຕົວເຄື່ອງໝາຍຄືແນວນີ້ຄືກັນ ເຮົາຕ້ອງຈື່. ຕໍ່ມາ ຫຼືວ່າເຂົາຈະສັນຍະລັກດ້ວຍ XOR ເນາະ. ຖ້າວ່າແລ້ວຈະໄດ້ເນາະ ຫຼືວ່າຖ້າວ່າແລ້ວນີ້ ບາງຫົວເຂົາຈະຂຽນວ່າແລ້ວຈະໄດ້ເນາະ ເຂົາຈະສັນຍະລັກດ້ວຍເຄື່ອງໝາຍຕົວນີ້ເນາະ. ອັນນີ້ກໍຕໍ່ເມື່ອນີ້ ເຂົາຈະສັນຍະລັກດ້ວຍແບບນີ້ ບໍ່ ຈະຂຽນແບບນີ້ ເຂົາເອີ້ນວ່າຈຳນວນປະຕິເສດເນາະ ບໍ່ເນາະ. ເວລາເຮົາໄປແກ້ບົດເລກຕົວຈິງ ເຂົາຈະຂຽນແບບໃດເນາະ. ຢູ່ໃນນີ້ມັນຈະມີຕົວຢ່າງຫຼາຍໆໃຫ້ເຮົາເບິ່ງຢູ່ໃນຕາລາງຕົວນີ້ນີ້ ມັນກໍຄືກັບຕົວນີ້ເນາະ. ມັນຈະມີຫຼາຍໆຢູ່ໃນນີ້ເນາະ ແຕ່ໃນນີ້ເນາະ ອາຈານຈະພາເຮົາໄປເບິ່ງຢູ່ໃນບົດຟາກເລີຍ ອາຈານຈະພາໄປແກ້ ຈະອະທິບາຍໃຫ້ເນາະ. ບາງທີເຮົາຮຽນຢູ່ໃນໂຮງຮຽນມັນກໍອາດຈະມີຫຼາຍໆແລ້ວເນາະ. ອັນນີ້ຈະເປັນຂໍ້ທີ 4 ເນາະ ແຕ່ອາຈານຈະມາພາແກ້ໃນຂໍ້ທີ 5 ເນາະ. ຖ້າເມື່ອເຮົາເຂົ້າໃຈຂໍ້ທີ 5 ເຮົາກໍສາມາດໄດ້ຂໍ້ອື່ນໄປນຳເນາະ. ບັດນີ້ຂໍ້ທີ 5 ຂໍໃຫ້ຈົ່ງສ້າງຕາຕະລາງຄ່າຄວາມຈິງຂອງຄຳຢືນຢັນຕໍ່ໄປນີ້ເນາະ. ມັນຈະມີຕັ້ງແຕ່ຂໍ້ ກ ໄປຮອດຂໍ້ ສ ເນາະ. ບັດນີ້ເຮົາມາເບິ່ງຂໍ້ ກ ກັບ P ອັນນີ້ ຖ້າວ່າ ແລ້ວເປີດວົງເລັບເນາະ Q ຖ້າວ່າ R ອັນນີ້ເຂົາໃຫ້ເຮົາສ້າງຕາຕະລາງເນາະ ສ້າງຕາຕະລາງ. ແລ້ວໃນນີ້ອາຈານຈະຂຽນມາປະຢູ່ໃນນີ້ແລ້ວໃຫ້ເຮົາເບິ່ງນີ້ ອັນນີ້ເນາະ. ຖ້າເຮົາສ້າງຕາຕະລາງ ເຮົາໝາຍຄວາມວ່າມີສັນຍະລັກຢູ່ໃນນີ້ມີທັງໝົດຈັກຕົວ? ມີຢູ່ສາມໂຕ. ສະແດງວ່າເຮົາຈະມາຂຽນຕົວນີ້ສອງ ມັນຈະມີຢູ່ແລ້ວ ສູດຂອງມັນຈະຄືສອງກຳລັງ n ເມື່ອ n ນີ້ຄືຈຳນວນອາຕອມຂອງຕົວພາສາອັງກິດນີ້ ແລ້ວເຮົາມາຂຽນໃສ່ນີ້ ສົມມຸດວ່າມີສາມໂຕ ເຮົາກໍໄດ້ສາມ ສອງກຳລັງສາມເທົ່າແປດ ເຮົາກໍສ້າງຕາຕະລາງໄດ້ແປດຫ້ອງເນາະ. ເຮົາຈະບໍ່ນັບຢູ່ໃນຫ້ອງຕາຕະລາງທີ່ເຮົາຈະຄິດຄ່າຂອງມັນເນາະ. ສະນັ້ນໃນນີ້ເຮົາຈະມາຂຽນເນາະ ຕົວນີ້ເຮົາຂຽນຄ່າຂອງນີ້ P ນີ້ Q ຕໍ່ໄປກໍ R ເນາະ. ອັນນີ້ເຮົານັບຈຳນວນນີ້ລົງມາກ່ອນວ່າມີແປດຫ້ອງບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງອີກຕາໜຶ່ງແມ່ນຕິ. ນີ້ເຮົາຂຽນຕໍ່ມານີ້ ແປດ ຕົວນີ້ຈະເປັນຫ້ອງທີແປດເນາະ. ໃນນີ້ ແລ້ວຕໍ່ມາຢູ່ໃນນີ້ໃຫ້ເຮົາມາຕື່ມໃສ່ຕົວນີ້ ເຮົາຕ້ອງນັບວ່າ Q ເນາະ ຖ້າວ່າ R ເນາະ ອັນນີ້ເຮົາຂຽນວ່າ Q ຖ້າວ່າ R ນີ້ ຫ້ອງຕໍ່ມານີ້ໝາຍຄວາມວ່າເຮົາຂຽນລວມທັງໝົດຕົວນີ້ ເພາະຈຸດປະສົງຂອງເຮົາຄືບາງບົດເລກຈະໃຫ້ເຮົາຮູ້ຫາຕົວນີ້ເນາະ ເຮົາຈະຂຽນ P ຖ້າວ່າເນາະ ແລ້ວຈະໄດ້ເນາະ ອັນນີ້ເຂົາຂຽນວ່າ ຖ້າວ່າແລ້ວຈະໄດ້ P ແລ້ວຈະໄດ້ R ຕົວນີ້ຄືກັນ. ບັດນີ້ເຮົາມາຂຽນ ເຮົາຕ້ອງເຂົ້າໃຈວ່າ ຖ້າວ່າ P ນີ້ເຮົາຈະມີສອງຄ່າ ຄືຖືກກັບຜິດຄືກັນ. ເຮົາຈະແບ່ງເຄິ່ງແມ່ນຕິ? ມັນຈະແມ່ນໜຶ່ງສ່ວນສອງ ຖ້າແປດຫານສອງໄດ້ຢູ່ສີ່ ສະແດງວ່າເຮົາຈະຂຽນຖືກ ຖືກ ຖືກນີ້ມີສີ່ແມ່ນຕິ? ໄດ້ສີ່ນີ້ ເຮົາກໍຂຽນຜິດ ຜິດກໍຄືສີ່ໂຕຄືກັນນະ ຜິດ. ຖ້າໂຕຕໍ່ມານີ້ໃຫ້ເຮົາສັງເກດຈາກຕົວນີ້ ຕົວນີ້ເມື່ອມັນຖືກເນາະ ມັນຖືກສີ່ ຜິດສີ່ ຕົວນີ້ເຮົາຈະຂຽນຖືກສອງເທື່ອ ລອງໄປ ຖືກ ຖືກ ແລ້ວຕໍ່ມາກໍຜິດ ຜິດ ອັນນີ້ກໍຖືກ ຖືກ ແລ້ວກໍຜິດ ຜິດເນາະ. ຫຼັງຈາກຕົວທີສາມ ເຮົາກໍຂຽນເລີ່ມຈາກຕົວທີ່ວ່າຖືກ ຜິດ ຖືກ ຜິດ ຖືກ ນີ້ຜິດ ນີ້ກໍຖືກ ນີ້ກໍຜິດ ນວນີ້ເນາະ. ອັນນີ້ເຮົາສ້າງໄດ້ຕົວນີ້ແມ່ນຕິ ຕົວນີ້ເຮົາຕ້ອງຮູ້ເນາະ ມັນຈະມີຢູ່ໃນບົດຮຽນຂອງເຮົາແລ້ວເນາະ. ເພາະວ່າຢູ່ໃນນີ້ເນາະ ຢູ່ໃນປຶ້ມແບບຮຽນຕົວນີ້ແມ່ນຕິ ເຂົາຈະສອນໃຫ້ເຮົານີ້ ອັນນີ້ໃຫ້ເຮົາຈື່ ຖ້າວ່າສາມອາຕອມເນາະ ເຮົາຈະໄດ້ຢູ່ແປດແຖວເນາະ ແປດແຖວກໍຄືນີ້ ຕັ້ງແຕ່ນີ້ລົງມານີ້ເນາະ ຈະມີທັງໝົດແປດແຖວ ຕົວທີ່ເຮົາໃສ່ຄ່າຖືກຜິດນີ້ເນາະ. ຫຼັງຈາກນີ້ ຖ້າຕົວນີ້ 8 ຫານ 2 ນີ້ ຕໍ່ໄປກໍຄື ຖ້າຕົວນີ້ມີສີ່ແມ່ນຕິ ອັນນີ້ກໍເຮົາຕ້ອງຫານຕໍ່ໄປເນາະ. ໂອເຄເນາະ ບາດນີ້ເຮົາມາເບິ່ງໃນຂໍ້ນີ້ເລີຍ ເຮົາມາເບິ່ງນີ້ ຮອດຈຸດນີ້ມັນຈະສຳຄັນ ເຮົາຕ້ອງມາຈື່ຈາກຕົວນີ້ເນາະ ອາຈານຈະຂຽນມາໃຫ້ນີ້ ໃຫ້ເຮົາຈື່ເນາະ. ອັນນີ້ຄືເຮົາຕ້ອງມາຈື່ເລີຍ ຈື່ສະເພາະພາກສ່ວນນີ້ນີ້ ເຮົາຕ້ອງຈື່ວ່າ ຖ້າວ່າແລະ ແຕ່ຕົວນີ້ເຮົາຄື ຕົວນີ້ຄືໄມ້ຖອນແມ່ນຕິ ຫຼືເຂົາຈະເອີ້ນຢ່າງໜຶ່ງຄືສົ່ງຜົນສະທ້ອນເນາະ ອັນນີ້ເຂົາເອີ້ນວ່າສົ່ງຜົນສະທ້ອນ ມັນຈະຕົກຢູ່ໃນກໍລະນີນີ້ ເຮົາຕ້ອງຈື່ວ່າ P ນະ ສົ່ງຜົນສະທ້ອນໃຫ້ກັບ Q ມີຄ່າຄວາມຈິງຜິດນະ ໃນກໍລະນີດຽວເທົ່ານັ້ນ ຄື P ມີຄ່າຄວາມຈິງຖືກ ແຕ່ວ່າ Q ມີຄ່າຄວາມຈິງຜິດ. ເຮົາມາເບິ່ງເລີຍເນາະ ເຮົາຈື່ວ່າໂຕທີ່ເຮົາສົ່ງມານີ້ມັນຕ້ອງມີຄ່າຄວາມຈິງຜິດ ແລ້ວໂຕນີ້ຕ້ອງມີຄ່າຄວາມຈິງຖືກ ມັນຈະເປັນຜິດເນາະ. ບາດນີ້ເຮົາເບິ່ງກໍລະນີນີ້ ສອງໂຕນີ້ແມ່ນຕິ ເຮົາຈະເບິ່ງໂຕນີ້ ຖ້າໂຕນີ້ເນາະ ຖືກກັບຖືກມັນກໍຖືກຢູ່ແລ້ວນີ້ ເພາະວ່າເລກຂອງເຮົາວ່າຜິດກໍລະນີດຽວເທົ່ານັ້ນ ຄື P ຖືກ Q ຜິດເນາະ. ສະນັ້ນໂຕນີ້ຖືກ ບາດນີ້ມາເຫັນແລ້ວນີ້ ໂຕນີ້ຈະເປັນໂຕທີ່ຖືກ ໂຕນີ້ຈະເປັນໂຕທີ່ຜິດ ນີ້ ໂຕນີ້ຖືກ ໂຕນີ້ຜິດ ສະແດງວ່າມັນຈະຜິດເນາະ. ນີ້ເຮົາຈື່ນີ້ ຖ້າເຮົາຮູ້ ເຮົາມາສັງເກດເລີຍ ສັງເກດວ່າໂຕໃດຈະຜິດກ່ອນນີ້ ໂຕນີ້ກໍຜິດແມ່ນຕິ ຄິດແນວນີ້. ຫຼັງຈາກໂຕນີ້ຄືກັນນີ້ ມັນຈະບໍ່ມີ ເຫຼືອຈາກນັ້ນຖືກໝົດ ເຮົາກໍຂຽນເລີຍ ຖືກ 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 ກໍຖືກເນາະ. ແລ້ວຕົວຕໍ່ມານີ້ ເຮົາມາເບິ່ງລະຫວ່າງຫ້ອງນີ້ເນາະ ຫ້ອງທີໜຶ່ງກັບຫ້ອງນີ້ ຫ້ອງນີ້ສົ່ງຜົນສະທ້ອນໃຫ້ຫ້ອງນີ້ເນາະ. ອັນນີ້ເຂົາວ່າ ຖ້າວ່າ P ນະ ແລ້ວເຮົາຈະໄດ້ຜົນນີ້ມັນເປັນແນວໃດແມ່ນຕິ? ອັນນີ້ເຂົາເອີ້ນວ່າສົ່ງຜົນສະທ້ອນເລີຍກໍໄດ້. ເຮົາກໍສັງເກດວ່າໂຕນີ້ມີຜິດຢູ່ຈັກອັນ ຜິດກໍຄືໂຕນີ້ແມ່ນຕິ? ແຕ່ເຮົາຈື່ວ່າຫ້ອງນີ້ກໍຜິດ ຜິດ ໂຕນີ້ຫ້ອງຖືກກັບຜິດແມ່ນຕິ? ສະແດງວ່າກາຍເປັນຜິດ. ແລ້ວຈາກນີ້ຜິດ ມີໂຕນີ້ຜິດກັບຜິດກໍກາຍເປັນຖືກ ສະນັ້ນເຫຼືອນີ້ຖືກໝົດເລີຍ. ເຮົາຈະຂຽນແນວນີ້ເລີຍ ຖືກ ຖືກ ແລ້ວກໍຖືກ ຖືກທັງໝົດ. ເຮົາຈະສ້າງຕາຕະລາງແຕ່ເທົ່ານີ້ເນາະ ໝາຍຄວາມວ່າໃຫ້ເຮົາສ້າງຕາຕະລາງຂຶ້ນມາ ສ້າງແຕ່ເທົ່ານີ້ ແລ້ວເຮົາໃຫ້ຄ່າຄວາມຈິງຢູ່ໃນຕາຕະລາງນີ້ໝົດ ແລ້ວສະແດງວ່າມັນກໍໝົດເນາະ ຢູ່ໃນບົດຝຶກຫັດຕົວນີ້ເນາະ. ຢູ່ໃນນີ້ຈະບໍ່ໃຫ້ເຮົາບອກຄຳຢືນຢັນເນາະ ວ່າຢູ່ໃນຫ້ອງສຸດທ້າຍນີ້ມັນຈະເປັນແນວໃດ. ຖ້າເຮົາບອກແລ້ວ ຕົວນີ້ມັນຈະເປັນຄຳຢືນຢັນທີ່ວ່າຜິດຕະຫຼອດເນາະ ເພາະວ່າມີຜິດຕົວດຽວກໍໝາຍຄວາມວ່າຜິດເນາະ. ສຳລັບວິດີໂອຕົວນີ້ເນາະ ອາຈານຈະອັບເທົ່ານີ້ເນາະ. ຖ້າຍັງຈຸດໃດບໍ່ເຂົ້າໃຈ ສາມາດແຊັດຖາມໄດ້ເນາະ ໃນບົດນີ້ເນາະ. ໃຫ້ຕິດຕາມວິດີໂອຕໍ່ໆໄປ ຈະສອນຕໍ່ບົດທີ 2.